ໂດຍພີ່ນ້ອງ ດັກແດ້ພີ່ນ້ອງ ຂາຍກໍໄດ້ເລີຍ 30-40 ພັນສ່ຳນີ້ 40 ພັນ ມາເກັບເອົາໃນພຸ່ມດຽວໜຶ່ງພີ່ນ້ອງ ເອົາພໍກິນແລ້ວກໍຢ່າພີ່ນ້ອງເອີຍ ໄວ້ຜູ້ອື່ນໄປເກັບນຳຫຼັງ ພໍໄດ້ເຂົາໄດ້ກິນນຳກັນ. ປາດໂທ້ ເຄິ່ງຄູ່ ເທິງໃບຕອງ ເພິ່ນຄ່ອຍປິດເທື່ອລະໜ້ອຍພີ່ນ້ອງ ຂອງນ້ອງໄພ້ ເພິ່ນຢ້ານວ່າ ມາເປັນໃບແນວນີ້ນະ ມີເບິດຄູ່ໃບໄດ໋ພີ່ນ້ອງ ນີ້ໆໆ ຫຼາຍແທ້ໄດ໋ພີ່ນ້ອງນີ້ ອາຫານບ້ານເຮົາພີ່ນ້ອງ ຜູ້ເຄີຍກິນກະມັກ ຜູ້ບໍ່ໄດ້ເຄີຍກິນກະບໍ່ມັກນະພີ່ນ້ອງ. ມື້ນີ້ສະແລບນ້ອຍເກັບມານີ້ພີ່ນ້ອງ ເປັນກົກເບິ່ງແດ່ນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພົບມາພໍ້ກັບສາວແຫຼມນ້ອຍມື້ນີ້ພີ່ນ້ອງ ກຳລັງເຮັດວຽກຢູ່ເຮືອນພຸ້ນແຫຼະ ນ້ອງໄພ້ບັດໂທເມືອຫາພີ່ນ້ອງ ກຳລັງແປງຕູບຢູ່ເຮືອນ ນ້ອງໄພ້ບັດໂທເມືອ ກໍເລີຍວ່າພ້າວມາພີ່ນ້ອງ ເພິ່ນວ່າເກັບດັກແດ້ ເພິ່ນວ່າໄດ້ດັກແດ້ ກໍເລີຍພ້າວເລັ່ງມາ ແລ້ວກໍມາເກັບນຳກັນແລ້ວແຫຼະພີ່ນ້ອງ ແຕ່ມັນແດດ ກໍເລີຍຍ້າຍມາພີ້ ພັດສີຄຶ້ມໆ ມາທາງເຕົາຖ່ານເພິ່ນພີ້ແຫຼະພີ່ນ້ອງ ຊິພາກັນມາເກັບດັກແດ້ຢູ່ພີ້ພີ່ນ້ອງ ເກັບແລ້ວແຫຼະ ເອົາເປັນໃບມາພີ່ນ້ອງເອີຍ ກໍເລີຍວ່າຊິມາປິດອອກຈາກໃບໄມ້ຫັ້ນແຫຼະພີ່ນ້ອງ ເປັນຈັ່ງໃດ ຊິໄດ້ຫຼາຍໄດ້ໜ້ອຍກໍໄປເບິ່ງໄປຊົມນຳກັນພີ່ນ້ອງ ເອົາໃນກົກດຽວແລ້ວກໍມາພີ່ນ້ອງເອີຍ ມີແຕ່ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ ບາດນີ້ ມາທາງຕູບເພິ່ນພີ້ແຫຼະພີ່ນ້ອງ ພຸ້ນ ຕູບເພິ່ນກໍຝົນຕົກໃສ່ຫຼາຍຂາດເບິດແລ້ວພີ່ນ້ອງ ແນວເພິ່ນເອົາຜ້າຕັງໂຕເກົ່າມາໃສ່ພີ່ນ້ອງເອີຍ ຊິພາກັນມາເກັບດັກແດ້ຢູ່ພີ້ພີ່ນ້ອງ ທາງສາວໆເພິ່ນກໍຄວັດຖ່ານເພິ່ນແລ້ວ ລາວກໍໄປເກັບດັກແດ້ຄືກັນພີ່ນ້ອງ ລາວຈົນມາກິນລະ ດັກແດ້ນະ ບໍ່ໄດ້ໄປຮອດພຸ້ນຊ້ຳ ເຊິ່ງແຕ່ເຮືອນອັນບ່າວເອກຂາຍນ້ຳອ້ອຍນີ້ໄດ໋ ແລ້ວກໍຮອດແຕ່ໃນນີ້ ທາງນີ້ມັດຕູບ ສະບາຍດີເດີພີ່ນ້ອງເດີ ມັດຕູບພີ່ນ້ອງ ຕູບພໍໄດ້ຊົນແດດພີ່ນ້ອງ ບໍ່ແມ່ນຊົນຝົນ. ສະບາຍດີອ້າຍເທວ ສະບາຍດີ ສະບາຍດີເດີ ພາກັນມາເກັບດັກແດ້ຂອງນ້ອງໄພ້ ນີ້ໄດ້ບັດນີ້ ປ້າ ໂຕພີ່ນ້ອງໄດ້ເຕັມຄຸ ເອົາມາເປັນໃບໄມ້ ຊິມາເກັບເອົາຢູ່ພີ້ ມັນຢາກແຕກໄດ໋ ເຫັນບໍ່ ມັນອ່ອນ ຍັງອ່ອນຢູ່ ຂອງອ້າຍເທວໄດ້ໃສ່ ຂອງລູກໄດ້ໃສ່ ເທວນີ້ ໄປ ເທວກໍໄຫ້ແຫຼະພີ່ນ້ອງ ຢ້ານບົ້ງ ກໍເພາະຢ້ານບົ້ງ ຢ້ານບົ້ງ ເພິ່ນວ່າຢາກເກັບດັກແດ້ ເພິ່ນວ່າ ເພິ່ນເຫັນ ເພິ່ນບໍ່ເຄີຍເຫັນ ມັນຕົວໃຫຍ່ ເພິ່ນເລີຍຢ້ານ ອ້າວ ເຫັນບົ້ງເລີຍ ແມ່ເກັບບົ້ງດຶກຖິ້ມ ໂຕມັນໄຕ່ ເພິ່ນເລີຍສັ່ນຂົນຍຶກໂລດ ສັ່ນອັດຕະໂນມັດ ເບິ່ງແດ່ພີ່ນ້ອງ ປ້າ ເອົາມາເປັນໃບແນວນີ້ນະ ມີເບິດຄູ່ໃບໄດ໋ພີ່ນ້ອງ ນີ້ໆໆໆ ຫຼາຍແທ້ໄດ໋ພີ່ນ້ອງນີ້ ອາຫານບ້ານເຮົາພີ່ນ້ອງ ຜູ້ເຄີຍກິນກະມັກ ຜູ້ບໍ່ໄດ້ເຄີຍກິນກະບໍ່ມັກນະພີ່ນ້ອງ. ມື້ນີ້ສະແລບນ້ອຍເກັບມານີ້ພີ່ນ້ອງ ເປັນກົກ ເບິ່ງແດ່ນີ້ ເບິ່ງແດ່ ມັນຫຼາຍແທ້ພີ່ນ້ອງນີ້ ເປັນກົກ ເອົາມາເປັນງ່າງເລີຍ. ປ້າ ນຳອ້າຍເທວກໍຫຼາຍ ນີ້ໆໆໆ ພີ່ນ້ອງ ນຳອ້າຍເທວນີ້ ຜູ້ ບັກຫຼາຍໆ ພີ່ນ້ອງນີ້ ປ້າ ໂຕຫຼາຍອີ່ຫຼີ. ເອົາໄມ້ຄ້ຳຕູບກ່ອນເດີ ເຫັນເລັບມືຕົວເອງກໍຕົກໃຈ ເອົາສີອັນນັ້ນທາປົກໄວ້ເດ້ ມັນມີຂີ້ດິນ ເປັນຫຍັງເຮົາລົງໄປງົມ ຂ້ອຍຕັດອອກແລ້ວມັນກໍບໍ່ອອກເບິດ ມັນກໍເອົາສີທາເລັບປົກໄວ້. ໂຕຫຼາຍນີ້ ເກັບກ່ອນພີ່ນ້ອງ ບັດນີ້ ອ້າຍເທວກໍໄດ້ຫຼາຍອີ່ຫຼີ ເທວກໍເກັບດັກແດ້ ເຮັດວຽກຢູ່ເຮືອນພຸ້ນແຫຼະ ນ້ອງໄພ້ກັບນ້ອງຊາຍໂທເຂົ້າເມືອ ແລ້ວກໍພ້າວເກັບອອກມາເລີຍ ເລັ່ງມາເລີຍ ມາເກັບກົກດຽວໜຶ່ງພີ່ນ້ອງ ເກັບເອົາໃນກົກອັນໃບເປົ້າໃບດຽວນີ້ແຫຼະນີ້ ເກັບໃນກົກເປົ້າໃບດຽວນີ້ກໍພໍແຫຼະ. ມີເນາະ ແຕ່ເກົ່າເພິ່ນວ່າບໍ່ມີ ພີ່ນ້ອງໄປເກັບໄດ້ໜ້ອຍດຽວ ແມ່ນ ແຕ່ເກົ່ານະອຶດເດ້ພີ່ນ້ອງ ໄປຫາເກັບແຖວກົກຂີ້ເຫຼັກ ບັດນີ້ກໍພໍໄດ້ກິນແລ້ວບັດ ເກັບໃນກົກຂີ້ເຫຼັກກໍເພື່ອຊິເຫັນໂຕໜຶ່ງ ຄືວ່າ ໂຕນ້ອຍໆນີ້ຫັ້ນນະ ປິ່ນມາດູທາງຫຼັງພີ້ ພີ້ ເຫັນເດ້ ຂອງເທວນີ້ຫຼາຍແທ້ ເອີ ປິ່ນມາທາງແມ່ນີ້ ບັກ ໂອ້ ໂຕຫຼາຍອີ່ຫຼີນີ້ ຢາກໃຫ້ຖ່າຍໂຕຂອງເພິ່ນ ຖ່າຍຄລິບທຳໄມ ເຈົ້າຂຶ້ນມາແລ້ວກໍໃຫ້ຖ່າຍນະເຫັນເນາະ. ເກັບດັກແດ້ພີ່ນ້ອງນີ້ ກຳລັງເກັບໄປສ່ຳນີ້ ເພື່ອແລ້ວນີ້ກໍຈະຫຼາຍເຕີບຢູ່ນີ້. ໂອ້ໂຫ ນຳບ່າວເທວຫຼາຍແທ້ ຫຼາຍບໍ່ເທວ ປ້າ ຕົວຍິງໃຫ້ເບິ່ງເລີຍ ໃສ່ເບິ່ງດູ ກໍຫຼາຍເພິ່ນຢາກຍິງໃຫ້ເບິ່ງ ເອົາໃບຫຼາຍໆເທວ ໃບຫຼາຍໆເດ້ ມັນຢູ່ຕູບນ້ອຍພີ້ ພີ່ນ້ອງ ຊິພາກັນນັ່ງເກັບໃນແຄມທາງ ພັດມັນໂລດຕາຍ ເລີຍຢ້ານອ້າຍເທວ ຢ້ານລະວັງຍາກ ຫາຢູ່ຕູບນ້ອຍ ເບິ່ງພີ່ນ້ອງ ຊິໃຫ້ເບິ່ງ ມັນເລິກອີ່ຫຼີເດ້ພຸ້ນ ໃບໜຶ່ງຫົກເຈັດໂຕ ເຈັດແປດໂຕໃບດຽວ ອັນນີ້ ລຶກເນາະ. ເພິ່ງອອກລູກ ໃຫ້ບ່າວເກັ່ງເຫັນນະ. ເພິ່ງອອກແລ້ວມັນຊິໝຸ່ນແລ້ວ. ຢ່າເກັບເດີລູກ ມັນຊິໝຸ່ນ ໃຫ້ແມ່ເກັບເອງ. ປ້າ ໂອ້ ແຖວຍິງໃຫ້ເບິ່ງ. ປີລະເທື່ອໄດ້ກິນນີ້ນະ ເພາະວ່າເຮົາບໍ່ໄດ້ໄປເກັບຫຼາຍເທື່ອ. ຕອນນັ້ນກໍບໍ່ໄດ້ມີ ມີໜ້ອຍດຽວຕອນນັ້ນກະ. ແຕ່ກີ້ໄອ້ເທວຍັງນ້ອຍ ຫາອຸ້ມເກັບແຖວຄຸ້ມນັ້ນ ເຈ້ພໍ່ແພຕະໂລ ແລ້ວກໍໄປເກັບ. ໄດ້ ຕອນນັ້ນກໍໄດ້. ນີ້ ເກັບກົກດຽວພີ່ນ້ອງ ມີແຕ່ກົກໃບເປົ້ານີ້. ຄືເພິ່ນເກັບໃນໃບຄູນ ຄືເພິ່ນທຳອິດນີ້. ຂອງເຮົານະ ມັນຢາກແກ່ກວ່ານີ້ໜ້ອຍໜຶ່ງ. ພໍດີເປັນທາງອອກເລີຍ. ທາງອອກເຮືອນ. ໃບເປົ້ານະມັນອ່ອນຄັກໄດ໋ ແຕ່ວ່າແຊບ. ເວລາເຮົາໄປຂົ້ວແລ້ວມັນອ່ອນ ມັນຫາກເວລາປິດພັດແຕກເນາະ ຍາກ. ເຂົ້າກັບເຄື່ອງ. ຢ່າເອົາຕົວແບບນີ້ນະ ມັນໃຫຍ່ ມັນຫັກ ມັນຫັກ. ນັ່ງລົງ ນັ່ງລົງ ໄປນັ່ງອູ່ໄປ ບັດນີ້ເຫັນໄດ້ອູ່ແລ້ວ. ເອົາມາເປັນກົກເລີຍພີ່ນ້ອງ ປູກ ມາ ນີ້ ມັນຫຼາຍ ເຮົາກໍປິດມາທັງເຫງົາທັງງ່າເລີຍ. ນີ້ຫຼາຍ. ເອົາມາປິດຢູ່ພີ້ ມັນຈັ່ງບໍ່ແຕກ. ມາປິດຢູ່ພີ້ເລີຍພີ່ນ້ອງ. ໂອ້ຍ ໄອ້ເທວຍິງໃຫ້ເບິ່ງເລີຍພຸ້ນ. ຫຼາຍໆໜຶ່ງ. ຫຼາຍໆໜຶ່ງ. ກຳລັງເຮັດວຽກຢູ່ເຮືອນ ພໍດີເພິ່ນໂທ ນ້ອງພາກັນໂທໄປກໍມາໂລດແຫຼະ ມາເກັບກັນເດີ. ພໍໄດ້ເກັບເງິນຫຼາຍ. ຄືວ່າມີຢູ່ ຄັນເລາະຫາເກັບນະຍັງຫຼາຍຢູ່ເດ້ພີ່ນ້ອງເອີຍ. ຍັງ ຖ້າເຮົາເບິ່ງຢູ່ຫັ້ນ. ເລາະໄປທາງເຮືອນແມ່ຈ້ອຍ ສາຍທາງເລາະໄປທາງນັ້ນ. ໂອ້ຍ. ຕົກຕຽງເດີ ຕົກຕຽງເດີ. ນັ່ງລົງລະ. ນັ່ງລົງ ນັ່ງລົງ ນັ່ງລົງ. ເກັບໄປເກັບມາ. ຢ້ານດັກແດ້ ມັນຄິດພໍ້ເນາະ ຄິດພໍ້ແລ້ວຢ້ານ. ມັນໄຕ່ດື້ໆ ບໍ່ນີ້. ຝົນຊິຕົກອີກແລ້ວນີ້. ຄືມື້ຄື ມຸງຕູບແລ້ວ ແລ້ວ ແລ້ວພັດວ່າຊິແປງກອງພື້ນ ແລ້ວກໍຊິແປງແຖວນັ້ນແຫຼະ. ພໍດີໂທໄປແລ້ວກໍມາເລີຍນີ້ ບໍ່ແປງຊ້ຳ. ໂອ້ ຕົກຫຼາຍອີ່ຫຼີ ຄ່ອຍເກັບອອກພີ່ນ້ອງເອີຍ ຢ້ານມັນແຕກເນາະ. ຕົວເຮົາມີບໍ່ຈັກ. ບໍ່ແມ່ນ. ແມ່. ລົດມາທາງນີ້. ຕົວໃດມັນຫັກກະບໍ່ໄດ້. ເບິ່ງດູຫາຂອງເພິ່ນ ຂອງນ້ອງໄຜ່ນະ ໄດ້ຫຼາຍ. ລົດອ້າຍກັນນາບໍ່? ບໍ່ແມ່ນ ລົດຄົນອື່ນ. ເພິ່ນເຫັນມັນຂີ່ມານຳກັນບໍ່? ນັ່ງນີ້ນັ່ງອູ່ເກັບເລີຍ. ປາດ ທາງນີ້ກໍໄດ້. ວ່າຄັນອ້າຍກັນຍາສອນນຳເຂົາ. ບໍ່ທຳມະດາທາງນີ້ກັນພີ່ນ້ອງ. ເພິ່ນບໍ່ໃຫ້ຕ້ອງຂອງເພິ່ນ ມັນຊິແຕກ. ແຕກໄດ໋. ປາດ ມັນຢາກອອກເລີຍ. ຂ້ອຍເກັບເອງມັນຍັງແຕກຢູ່ເດນີ້. ອີ່ຫຼີເດ້. ຄ່ອຍ ຄ່ອຍປິດໄປ. ມັນຂາດເລີຍ. ຕ້ອງໄດ້ຄ່ອຍດຶງໃຍມັນນີ້. ຖ້າມັນຢູ່ຫຼາຍໆໂຕນະ ເຮົາດຶງບາດດຽວອອກເບິດເລີຍ. ເອີ ຍາວເລີຍເນາະ. ຢ້ານນະ. ມັນຊິແຕກ ມັນຊິເຫ່ຍ. ວ່າຕົວໃດ ຊ່ວງໜຶ່ງມັນເອົາໄປຫາແຖວອັນກົກຂີ້ເຫຼັກທາງນັ້ນຫັ້ນ ບໍ່ສູງທັນມີນະ. ມີແຕ່ບົ້ງອັນນັ້ນ. ພຸ້ນ ໃສ່ຮອດສອງຊັ້ນໝວກກໍໄດ້. ໝວກລູກນຳ ຢ້ານມັນເຫ່ຍ. ວ້າ ຕົວສະມະດົກແທ້ນີ້ ໂອ້ຍ ຕົວນີ້ນີ້. ຈັກໂຕ? ຄວາມດົກ. ເກົ້າໂຕ ປ້າ ໃບດຽວ. ໃບດຽວ ແປດເກົ້າໂຕ. ປ້າເອີຍ ໄດ້ຈັກເປົາຖ່ານ ໄດ້ຈັກເປົາແລ້ວຖ່ານນະ ຄຸນຍາຍ. ນີ້ ໄດ້ເສື້ອຄຸນຍາຍ. ໄໝ້ເບິດຢູ່ບໍ່? ອ້າວ ນີ້ແຕກ ນີ້ນ້ອຍໜຶ່ງກໍແຕກແລ້ວ. ເອີຍ ສາຍັງມາເບິ່ງ. ສະບາຍດີເດີ. ມືກໍດຳດອກ. ດຳກໍຊ່າງມາເຮັດວຽກ. ເອົາ ໂອ້ ຢ່າໄປຢຽບເດີ ເບິດເລີຍ ແມ່ເກັບມາຢຽບ. ບວບແລ້ວກໍເອົາມືຂົ້ວເລີຍ. ແຂງແລ້ວເນາະ. ໂອ້ຍ ໃນກົກເປົານີ້ຍັງບໍ່ມີຜູ້ໃດເກັບເລີຍເນາະ. ມຶງແນ່ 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 ນີ້ມັນອ່ອນໂພດນີ້ ມຶງແນ່ນີ້. ເພາະວ່າເຮົາໄປຍັງບໍ່ຮອດເດ້. ຂ້ອຍເກັບແຕ່ໃນໜານມາຂໍວ່ານີ້. ເພິ່ງອອກໃນກົກປູນນະບໍ່? ເອົາ ຢ່າສັ່ນ ມັນຊິແຕກ. ຢ່າ ຢ່າ ຢ່າສັ່ນ. ກັບໃນເຮືອນກໍ່ສີ່ຊັ້ນ. ເອົາໄວ້ນີ້ ເອົາໄວ້ນີ້ ນີ້ເພິ່ງອອກ ນີ້ຊາຊິເກັບໃສ່ນີ້ ຢ່າເຮັດ ນີ້. ເຈົ້າກອງກໍອັນນັ້ນ ຂາຍໃຫ້ເດີ ບໍ່ 30. ມັນພິລຶກກໍໄດ້. ໄປເກັບ ເພາະວ່າເຂົາຢູ່ໄທ. ຫ້າຫົກໂຕ ໂຕໃບໜຶ່ງ. ຂາຍ ເຂົາກໍອອກມາບໍ່? ຂ້ອຍຊິຂາຍແລ້ວຊິບອກມາ. ເອົາອອກມາບໍ່? ເຮົາເຄີຍຂາຍໃຫ້ລາວຢູ່. ເອີ ມັນບໍ່ໄດ້ 30. ໂອ້ຍ ຢ່າ ຢ່າ ໄດ້ຂາຍໃຫ້ນີ້ສະບາຍແລ້ວ ເຈົ້າມີເງິນໂອນ. ຄືວ່າຊື້ຕົງ ຄືຊື້ຕົງຄືຕອນນັ້ນແທ້ເນາະ ຕອນນັ້ນກໍ 30. ລາວຊິໄປໄທແລ້ວ ບໍ່? ອ່ະ ຢ່າເຮັດວຽກຢູ່ນີ້ລະບໍ່ໄປໄທບໍ່? ໄປວຽກໄປງານເຂົາ. ເອີ ລາວມີວຽກ. ເສຍດາຍຕົວມັນແຕກນີ້ ລາວຊິໄປ. ເອີ ປິດລົງ ປິດລົງ. ມື້ວານນີ້ເພິ່ນກໍມາເກັບ ມື້ວານ. ແມ່ ຂາຍໂລດ ຂາຍໂລດ 30 ເລີຍເດ້ ໄດ້ຄ່ານ້ຳມັນໂລດ. ເອີຍ ຈະຊິກິນຫຼາຍປານໃດ ບໍ່ຫຼາຍ. ຢ່າຢຽບເດີລູກເດີ. ເທື່ອນຳທີນີ້ກໍ ນັ້ນແຫຼະ ກິນນຳເທື່ອ. ກິນຫຼາຍແລ້ວກໍເຈັບຫົວ. ເພິ່ນກໍບໍ່ເຄີຍກິນເພິ່ນວ່າ ແຕ່ວ່າຍັງບໍ່ທັນຂົ້ວໃຫ້ຊີມ. ອຸ້ຍ ປານນັ້ນຢ້ານບໍ່ລົງໄປຢູ່ ຢຽບແຕກໝົດແຫຼະ. ຢຽບແຕກໝົດແຫຼະ. ໂອ້ ລົງຢູ່ລຸ່ມໄວໆ ລົງຢູ່ລຸ່ມ. ລົງຢູ່ເປໄປ ມັນຊິແຕກໄປ. ເວີຍ ມາຊິອຸ້ມ ມາຊິອຸ້ມລົງນີ້ມາ ມາຊິອຸ້ມລົງ. ໄປຂີ້ອູ້ນຳສາວລາຕີປະ. ໄດ້ອູ້ຕົວນີ້ ເຈົ້າຄືບໍ່ໃສ່ເກີບບໍ່ລູກ ມີແຕ່ນ້ຳນີ້ ນີ້ ນີ້ ເຫັນບໍ່? ກົດໄວ້ໃສ່ລະເກີບ. ເດ້ ຖິ້ມທັງລຸ່ມນີ້. ໂອ້ຍ ມັນຕົກລົງມາ ພາກັນເກັບແມງກະແຕ້ພີ່ນ້ອງເບິ່ງແດ່ນີ້ ປິດແລ້ວກໍມານັ່ງເກັບ ແລ້ວກໍຊິເກັບຢູ່ຫົນທາງ ພັດລົດຫຼາຍ ຢ້ານໝໍເທວແລ້ວ. ເກືອບຊິປິດແລ້ວນີ້ ທັນໄດ້ເຄິ່ງຊ້ຳເດ້ນີ້. ເກືອບຊິປິດແລ້ວ ພັດແດດແດ່ຢູ່ພຸ້ນກໍມາແລ້ວວ່າພີ່ເພິ່ນເດີ. ຕອນນັ້ນເພິ່ນມີຈ່ອຍນະ ມີກົກ ຫຼາຍບໍ່ ພັງທາງພັງໜ້າຫຼາຍເດ້. ຈັບດີໆເດີ. ໃນອັນ ໃນຂ້າງບ່ອນອັນທາງກົມຄາມຫັ້ນເດ້ ວ່າມັນມີ ມັນຖືກສົ່ງເສື້ອ ເຮົາຢາກຫຼອດເລີຍ. ອີ່ຫຼີ. ໂອ້ຍ ວານນີ້ຂ້ອຍມາແຕ່ວັດ ມາແຕ່ໃສ່ບາດກໍໄປເກັບ ໃສ່ເສື້ອຂາວຊະມາ ມັນ ດຳໝົດເລີຍເດ້. ຈະໄດ້ຖິ້ມ ໄວ້ຈອດລົດໄວ້ແປັບດຽວນະ ໃນລົດຫັ້ນນະ ມີແຕ່ສີຂຽວໆເຕັມລົດ ບົ້ງຂຶ້ນ ມັນແຕກ ໄຕ່ຂຶ້ນ. ອີຫຍັງ ນ້ຳລາຍມັນຫັ້ນເດ້ ແບບຈັບມັນອີຫຍັງ. ໄດ້ເກັບອອກຈັ່ງໄປ ຢ້ານນັ່ງໃສ່ອັນລົດ ມັນເປັນກອບເປັນກອບ ເກັບອອກ. ເພາະວ່າມັນອັນນັ້ນເດ້ ອັນນີ້ມັນແຂງນະ ມື້ວານນີ້ບໍ່ໄດ້ແຂງ ມື້ວານນະ ຍັງກົງຢູ່. ຊິເກັບມາຕາກເອົາ. ຂ້ອຍເດັດໄດ້ຜູ້ນີ້ເດ້. ຢູ່ຕະຫຼາດອັນນັ້ນນະ ເພິ່ນຂາຍໜ້ອຍດຽວໜຶ່ງເດ້ ຕະຫຼາດສາມັກຄີໄຊນະ ຕະຫຼາດສະຫວັນ 30 ເນາະ ມັນກໍສ່ຳນັ້ນແຫຼະ. ກໍເຜື່ອຊິໄດ້ເນາະ ເຜື່ອມັນຊິຫາເຫັນເທື່ອໜຶ່ງ ອັນນີ້ກໍໄດ້. ເດັດພີ່ນ້ອງເອົາມາກໍ ເຜື່ອຊິມັນເປັນແຕ່ລະປີ ຄືວ່າທາງເຮືອນຈະບໍ່ເປັນ ບໍ່ທະກົກຂີ້ເຫຼັກທອງ. ບໍ່ໄດ້ເຫັນເດ້. ຂຶ້ນມາທາງຢູ່ໃນ ບໍ່ມີທີ່ທາງນັ້ນເນາະ. ມີແລ້ວໃນທາງເຮືອນປານາງ. ມີບໍ່? ມີແຕ່ຕົວ ຍັງລະປີນີ້ບໍ່ທັນເຫັນ. ມີບົ້ງຢູ່ເດ້. ປີກາຍນີ້ ປີກ່ອນໆພຸ້ນ ປີປານາງໄປຢູ່ທາງນີ້ ມັນລຸງຂຶ້ນເຮືອນລາວນະ ຫຼາຍອີ່ຫຼີຕອນນັ້ນ. ເອົາໄທ ເອີ ອັນນີ້ກໍຂຶ້ນປ້າຍຫັ້ນກໍເອົາບໍ່ໄດ້ ໄດ້ແຕ່ແງນເບິ່ງປ້າຍ. ເອີ ໃນທາງ ມັນເລີ່ມໄຕ່ແລ້ວ ສະແດງວ່າມັນມີແລ້ວແຫຼະ. ໃຫ້ບ້ານນ້ອງຄືກໍມາເກັບກັນເທົ່າໃດມື້ຈັ່ງເບິດ ອັນນັ້ນນະ ແຖວເພື່ອນມື້ນັ້ນນະ. ເອົາແລ້ວມັນຊິເປັນ ອັນນີ້ກໍເຈົ້າໜ້າຄົນກໍເລີ່ມລຸມມາຫຼາຍຂຶ້ນ ຫຼາຍຂຶ້ນ ເລັກຫຼອກເກັບແຕ່ລະມື້. ມັນແຕກໃສ່ກັນ ແຕກໃສ່ໝູ່. ມັນຕົວອ່ອນແນ່. ເກັບມາທາງໃບນຳ ໃບກັນບັກໃຫຍ່ກໍເກັບມາເບິດໃຫຍ່ ມັນບໍ່ຫຼາຍ. ບໍ່ຫຼຸດຫ້າຫົກໂຕ ມີຮອດໃບແປດເກົ້າໂຕ. ໃບລະໂຕຍັງປິດເບິດໃບ. ໃບລະໂຕກໍປິດມາເບິດໃບເລີຍ ຖືວ່າ ພ້າວນີ້ມັນຫຼາຍເນາະ. ບາງທີມັນກໍເດັດເອົາແຕ່ບ່ອນດັກແດ້ ແລ້ວກໍຢ່າ ບອກລົງມາແລ້ວກໍປິດເອົາທັງໃບ ກອງໄວ້ ກອງໄວ້ ບໍ່ ມັນຈັ່ງໄດ້ຫຼາຍ. ໃຜມາສ່ອງກໍເຕັມຄຸ ບົ້ງນ້ອຍ ບໍ່ຕ້ອງຢ້ານດອກ ຢ້ານເຮັດຫຍັງ. ມັນໂຕໃຫຍ່ເນາະ. ເພິ່ນເຫັນເພິ່ນຈັ່ງສັ່ນ ໃນປ່າຂີ້ເຫຼັກ. ເອົາທ່ຽວໝາກນາວຄີງສັ່ນລຶກໆໆໄປເລີຍ. ໂອ້ຍ ໄປໃກ້ໆນະ ມັນແກວ່ງຫົວຫຼັກໆໆລົງ. ເພິ່ນມັກໂລດໃສ່ໄດ້ ເຮົາຈັບແລ້ວກໍຄຸໂຄກລົງມາໃສ່ ໄຕ່ນຳຄໍນີ້. ມັນແບບມັນໂດດເນາະ ເຮົາຈັບນະ ເຮົາປິດເອົາໂຕມັນອອກ ເປັນ ຊິເປັນແມງກະເບືອນີ້ ໂຕເພິ່ນຍັງໄຕ່ພັດໂດດລົງຈາກ ມັນກໍເຕັ້ນລົງມາ. ນີ້ມັນບໍ່ແດດ ຄັນມັນແດດມັນຄົດໝົດແລ້ວ ກົງໝົດແລ້ວ. ແຕ່ເຫັນແລ້ວກໍ ແບ່ງໃຫ້ປ້າເນາະ ເຈ້ຫຍັງ ໄອຫຍັງ I love you ບໍ່? ເພິ່ນເວົ້າເກັ່ງກໍຢາກຖາມໃຫ້ເພິ່ນເວົ້າ ຈາມບໍ່? ຈາມ ມ່ວນບໍ່ມາບ້ານ? ຖ່ານເຈົ້າໄວ້ຢູ່ ເຈົ້າຂາຍເບິດແລ້ວບໍ່? ແລ້ວວ່າຊິເອົາມາຂາຍບັດນີ້. ສວຍ ຄືວ່າແລ້ວພາກັນເປັນ ຝົນຕົກຄືວ່າແລ້ວ ມັນກໍຫາກະຢຸດ. ຊິເອົາໄປຂາຍ ໄປຂາຍຢູ່ບ້ານເນາະ. ມາເລາະຂາຍແຖວບ້ານນ້ອງຂອງນ້ອງຄື ນ້ອງຄືນີ້ກໍຄືຊິໄດ້ຂາຍຢູ່. ເພາະເຮົາບໍ່ໄປຂາຍມັນກໍບໍ່ໄດ້ຂາຍ ມັນບໍ່ມີຄົນມາຊື້ໄດ້ເດ້. ມີ ຄັນເຮົາແກ່ໃສ່ລົດໄປໄດ້ຂາຍຢູ່ດອກ. ຕັ້ງແຕ່ເຮົາ ໄດ້ຂາຍຜູ້ລະເປົາສອງເປົາ. ແມ່ນ ຄືເຮົາເຜົາເຕົາສຸດກ່ອນກໍແກ່ໃສ່ລົດໄປໄດ້ຂາຍ. ໃນເມືອງຫຼາຍບໍ່ ບໍ່ເຫັນໃຜມາ. ມັນມີຜູ້ໃດມາຖາມ ແຕ່ເກົ່າລະຍາມຝົນຈັ່ງຊີ້ວຸ່ນວັນວຸ່ນວັນ. ມາດັງຢູ່ເຮືອນແຫຼະ ດັງງ່າຍເດ້ຍາມຝົນ. ເອົາຂາຍຊິຈະ ຂ້ອຍດັງຟືນ ເມື່ອຟືນຂ້ອຍກໍເບິດແລ້ວນີ້. ຢູ່ເຮືອນກໍດັງຂີ້ຖ່ານກັບຕົ້ນໄມ້ ກະ ອ່າ ນັ້ນເນາະ ຫາກໍປິດເຄິ່ງດຽວໄດ້ຫຼາຍເຕີບເລີຍນະ. ຈະອອກຍັງໜາແທ້ໆນີ້. ປາດ ໝາຍຄວາມວ່າມັນຫຼາຍເນາະ. ໄດ້ຂ້ອຍເອົາເປັນງ່າງ ວ່າໃນນີ້ມັນ ເອົາເປັນງ່າງ ບາງອັນກໍບໍ່ໄດ້ມີເດ້ ຫັກເອົາມາເບິດ. ແລ້ວເຮັດຄັກ ເອົາໄປເລີຍນີ້. ຍັງແກ່ງານໜຶ່ງກໍມີຢູ່ສອງໂຕ. ເຈົ້າຂອງເຮົາມານຳນີ້ ເຫັນບໍ່ນີ້ ຂອງເຮົານີ້. ແລ້ວເລີຍຮະ ໂອ້ ວ່າໄດ້ແລ້ວກໍປິດ ປິດ ປິດ. ບໍ່ໄດ້ມີຫຼັງໃບ ເອົາຈົນເບິດ. ເດ້ ນີ້ມັນກໍຄຸ້ມຢູ່ດອກນີ້ ສີ່ຫ້າໂຕ. ເອົາມາເປັນງ່າງເລີຍ. ເອົາພື້ນໃບໃຫຍ່ຊ່ຳໃດກໍປິດມາໝົດໃບ ຊິໄດ້ດັກແດ້ໂຕໜຶ່ງ. ປົກກະຕິເດັດເອົາປອດເນາະ. ຕອນຍັງນ້ອຍນະ ຕອນເອື້ອຍໄຊລາວຢູ່ນະ ລາວພາຂົ້ວກິນນະ ຜູ້ໃດພວກກະເລັນ. ປະໂທ້ ເອົາອີ່ຫຼີເນາະ. ອ່ະ ມັນເປັນດັກແດ້ ລາວກິນໄດ໋. ມັນເປັນດັກແດ້ ເຮົາກໍກິນນຳລາວ. ບໍ່ໄດ້ ແຊບໄດ໋ ລາວຂົ້ວລາວກໍໄປທອດ. ອ່ະ ມັນກໍເປັນດັກແດ້ ມັນຄືໝອນໄໝ ກິນໝົດໄດ໋. ເຮົາມັນໃຫຍ່ເດ້ ຄັນນີ້ ມັນ ຢ່າແຕກນະ. ເຫັນບໍ່ເທວ? ໂອ້ຍ ຫາເມື່ອຍໆນີ້ ບາງຄົນນີ້ເລືອກໄດ້ ເວລາຊື້ນີ້ ວ່າມັນດຳ ມັນວ່າມັນເນົ່າ ມັນຊິໄປເນົ່າໄດ້ເນາະ. ມັນແຕກຊື່ໆ ມັນແຕກ. ຮູ້ຈັກນ້ຳນົວມັນເຂົ້າກັນ. ຊື້ເນາະ ໄວ້ກິນ ໄວ້ຂົ້ວ. ມັນ ນ້ຳມັນກໍເປັນສີດຳໆ ມັນຄືກັບ ໂອ້ຍ ຄັນບໍ່ມາຢູ່ພີ້ກໍບໍ່ໄດ້ຮູ້ກິນໄດ໋ນີ້ນະ. ຢູ່ບ້ານຂ້ອຍເຂົາພັດບໍ່ໄດ້ຮູ້ແນວກິນອັນນີ້. ກໍມີຄືກັນໄດ໋ ໃນຕົ້ນຂີ້ເຫຼັກ ແຕ່ວ່າບໍ່ມີໃຜກິນ. ເຕັມໃນຕົ້ນຂາມ ມັນບໍ່ເຄີຍເດ້. ດັກແດ້ອັນ ມັນເຄີຍແລ້ວກໍກິນ. ດັກແດ້ມາຫາຍງໂຕແດງໆ ກໍກິນໄດ້ຄືກັນໄດ໋. ຍັງບໍ່ຈັກ ຍັງມານັ່ງພີ້. ມັນກໍຢູ່ແບບດັກແດ້ກົກຂາມມັນນີ້. ອ້າ ມຸດຂຶ້ນມາຈື່ລະ ພິມ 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 ນີ້ໆ ມັນກໍເປັນບ່ອງອັນອອກຕ່າງກັນ. ຢູ່ນັ່ງໂຕນີ້ ພິມ ຈັ່ງນຸ່ມເວີຍ ຄືນັ່ງນີ້. ມັນສີ ມັນຈະອອກສີຂາວໆ. ມຸດໆ ນັ່ງນີ້ ເອີ ຢຽບໄປຊະ. ຢຽບໝົດລະຜູ້ທາງຫຼັງ ອຸ້ຍ ເຕັມຕີນອັນເນີ້ຍເລີຍ. ທາງນີ້ຍັງບໍ່ມີຜູ້ໃດມາເກັບ ມັນລະແຂງເນາະ ບ່ອນທີ່ເກັບບ້ານນີ້ນະ ແນວພຸ້ນລະ. ປາດ ແຕ່ພໍກົກດຽວນີ້ກໍຄັກຂະໜາດ. ໄດ້ກິນແລ້ວນີ້ ຄືວ່າບໍ່ໄດ້ມີບໍ່ແຖວ. ຫຍິບມາຊື່ໆນະ ບໍ່ມີ. ໂອ້ຍ ຖືມາບໍ່ໄດ້ນະ. ນີ້ກໍວ່າ ເຫັນບໍ່ນີ້ ໃບບັກໃຫຍ່ໆ ກໍວ່າ ໂຕດຽວ. ເພິ່ນເອົາຄຸໃສ່ ກໍວ່າໄດ້ຫຼາຍແລ້ວ. ດຽວຂຶ້ນເບິ່ງກະຖາງໄດ້ຫາ. ເອົາກະຖາງ ຊິວ່າລະເຕັມຖັງນີ້ນະ. ໂອ້ຍ ຊິໄດ້ບັກຫຼາຍ ບັດມາແກະລະໄດ້ຍຸບໜຶ່ງ. 30 ຂວດ ເຕັມນີ້ລະພໍ. ກິນສາມຄົນ ກິນສາມຄົນລະພໍນະ ເອົາໄວ້ຜູ້ອື່ນກິນນຳ. ມັນກໍເປັນແມງກະເບືອແລ້ວ ມື້ອື່ນມານະ ມັນແຜ່ ແກ່ ເປັນໄວ້ເດ້. ມັນກໍບິນແລ້ວບັດນີ້ ໂຕຂຽວໆ ໂຕອີຫຍັງມັນບິນນະ. ເຮົານະບໍ່ໄດ້ຄືໝູ່ ເຄີຍໃສ່ແຕ່ເບັດ ອາຫາ ເອົານີ້ແຫຼະໄປໃສ່ເບັດ ຫາເອົາບົ້ງມັນ. ສຽບເບັດກໍຄືຊິກິນເອົາປາເຊບ້ານເຮົາ ກິນ ຄືຊິຄັກເນາະ. ເຮົາຫາມາສຽບເບັດຕັ້ງແຕ່ເກົ່ານະ. ແມ່ເປ້ງໝົດແດງງາມເລີຍ. ແມ່ເປ້ງ ແລ້ວກະອັນນີ້. ໂອ້ຍ ພໍ່ຊື້ສາຂຽວຈອມໜຶ່ງ ຂອງມັກ ແນວຂອງຜູ້ຂອງແມ່ເຈົ້າບໍ່ໃຫ້ເອື້ອຍເດ້. ສຽບຫອຍໄວ້ ພໍ່ລົງໄປຢາມມື້ນັ້ນກໍໄດ້ກໍສີ່ຫ້າໂຕ ປາກົດ. ເພິ່ນກໍລົງໄປຢາມມາ ສຽບໄວ້ ພາມາ ຕື່ນຕັ້ງແຕ່ 4 ໂມງຊິມານັ້ນ ລົດບ້ານຂ້ອຍຕ້ອງຕື່ນແຕ່ເຊົ້າອີ່ຫຼີນະ. 5 ໂມງກໍອອກແລ້ວລົດ 6 ໂມງ 5 ໂມງປາຍ. ເມືອແຕ່ຄົນລະລ້ານລະ 150,000 ຄ່າເມືອນະ ອາສູດໄປກັບກໍ 300,000 ສ່ຳກັນ ແຕ່ມັນມີເຄື່ອງແຫຼະບັດນີ້ ມັນມີເຄື່ອງລະຄ່າມາລະເອົານຳຂ້ອຍ 300,000 ມັນກໍເບິດ 450,000 ພຸ້ນຄ່າລົດນະ. ສ່ຳມັນ ສ່ຳກັນກັບເມືອບ້ານນັ້ນ ເມືອບ້ານ 100 ກວ່າຫຼັກໜຶ່ງ 130 ຫຼັກໜຶ່ງ ເພິ່ນວ່າ. ຂີ່ລົດຈັກເອົາໃສ່ 100,000 ເດີໄປກັບແຫຼະ. ແມ່ນ. ຢູ່ບ້ານເຮົາກໍ 150,000 ແລ້ວ. 150,000 ບໍ່ໄດ້ລົດໄປ. ຄືວ່າແລ້ວເພິ່ນກໍແບບໝາຍຄວາມວ່າບາງມື້ຈັ່ງແລ່ນເນາະ. ລົດຈັກ ລົດຈັກເຂົານະ ຄັນຢ່າງສູງສຸດກໍມີແຕ່ 150,000 ຖ້າລົດຈັກນະ. ບໍ່ໄດ້ແພງ. ແຕ່ວ່າເຮົາເຄື່ອງມາບໍ່ໄດ້. ແມ່ນ. ມັນນະໄປກັບໄດ້ ອັນນີ້ນະໄປກັບ 3-4 ແສນເລີຍ. ກໍສົມມຸດວ່າສອງຄົນກໍ 300,000 ນັ້ນເນາະ. ເອີ. ມັນກໍໄດ້ຫ້ຳໄດ້ຫຍັງມາແດ່ ຖ້າວ່າເຮົາຂີ່ ບັດໄປກັບສອງຄົນກໍ 600,000 ແລ້ວບັດ. ບັດເຄື່ອງອີກເດ້ນັ້ນ. ເຄື່ອງອີກມັນກໍ 700,000 ເລີຍ. ໂອ້ຍ ບອກເພື່ອນແຫຼະ ເຫັນວ່າຈັ່ງເຫິງຈັ່ງເມືອບ້ານ ແພງໆ ຢູ່. ຄ່າລົດພິລຶກພຸ້ນເນາະ. ຕິດສະເລັງ ຍັງເມືອຍັງສະບາຍ. ເພິ່ນກໍຖືກມື້ຄົນຫຼາຍເນາະ ກໍບໍ່ລຸກກໍໄດ້ ໂດຍສານກໍມື້ຄົນບໍ່ຫຼາຍກໍຈູດນ້ຳມັນມາລະລາຍ. ມີບໍ່ມີກໍຕ້ອງທ່ຽວໄດ້ໂລດ. ຄົນໜຶ່ງສອງຄົນກໍລົງມາຮອດສະຫວັນ. ຄົນໜຶ່ງສອງຄົນລົງມາໃສ່ເອົາຂາເມືອລາງເທື່ອກໍ ບໍ່ ບາງເທື່ອກໍເຂົາຝາກຊື້ນ້ຳໝອກນ້ຳມັນຫັ້ນເດ້. ຝາກເຄື່ອງ ຝາກ ຊ່ວງຍາມນາຄືແບບນີ້. ບາງຄົນກໍຝາກຊື້ນ້ຳມັນ. ນາງໝຸ່ນນະ ຢາກໃຫ້ໝູ່. ແລ້ວໂຕໃຫຍ່ຈະມີເອົາຢູ່. ມັນແຕກເວີຍ ກໍເສຍດາຍເດ້ນີ້ ອັນນີ້ກໍແຕກໜ້ອຍດຽວໜຶ່ງ. ແຕກໜ້ອຍດຽວກໍເອົາແລ້ວ. ສີດຳ ກວດກິນ. ໂອ້ຍ ມັນບໍ່ດຳ ມັນບໍ່ໄດ້ແປ ຕົວມັນແປກໍບໍ່ເອົາ. ກວດກິນແລ້ວຂ້ອຍເອົາໂລດນະ. ຂົ້ວຄືກິນໄຂ່ຫອມໆເລີຍ. ອັນນີ້ຫາບໍ່ໄດ້ມີ ອັນນີ້ນະຫາ ໃບຂີ້ຫູດກົກດຽວຫາກະປູກຍັງພຽງແຕ່ນີ້. ປາດໂທ້ ຂອງນ້ອງໄຜ່ເນາະ ຍັງມາຫຼາຍແທ້. ນ້ອງໄຜ່ນະ ເອົາແຕ່ໂຕງາມໆໄດ້ບໍ່ ເພິ່ນຊິຂາຍ. ຊິຂາຍເດ້ ຂາຍໂລດນະ. ຢ້ານລູກຄ້າເພິ່ນຕິບໍ່? ຊາຂຽວຈອກໜຶ່ງກໍພໍແລ້ວ ນ້ຳມັນລົດບໍ່ໄດ້ 50 ພຸ້ນລະດຽວນີ້ 30 ນີ້ຄືຊິ ຫາຍ 30 ໄດ້ນ້ອຍໆໜຶ່ງ ເຄິ່ງໜຶ່ງເຮົາວ່າໄດ້ ຊື້ຢູ່ບ້ານທາດນະ ອ່ະ ຢ່າຢຽບເດີລູກ. ໂອ້ຍ ຊື້ໃນປ້ຳກໍ ບໍ່ໄຫວພີ່ນ້ອງເອີຍ ຊ່ວງນີ້ ຄືວ່າເຕັມຖັງນັ້ນລະແສນປາຍບໍ່ ໂພດເນາະ ຂຶ້ນມາ. ອັນນ້ຳມັນປົກກະຕິນະ 90. ມັກເຮັດ ມັກໂຕແບບນີ້ ມັນນ້ຳມັນບໍ່ແຕກ. ໂອ້ຍ ໂຕມັນອ່ອນໆແຮງໃບໜຶ່ງກໍແຕກ. ນັ້ນແຫຼະ ມັກແບບນັ້ນເລີຍ ມັນຈະບໍ່ແຕກ. ມັນເລີ່ມກົງໃໝ່ນະ. ໂອ້ຍ ນີ້ໂຕໃຫຍ່ເນາະ. ບາງຊ່ວງກໍເດັດເອົານ້ອຍໆຊ່ຳນີ້ ແຕ່ວ່າຄືວ່າເບິ່ງຊິໜຶ່ງ ຄືມັນຊິຊູນໂຕ ມັນກໍເລີຍເອົາໃຫຍ່ເບິດໃບຊະ. ວ່ານີ້ກະແມ່ບັກນົນ ມາເກັບບໍ່ວ່າດີນະ. ເອີ ເອົາໄປໃສ່ມື້ນີ້ບໍ່ເຫັນມາ. ຈັກ ນີ້ມັກກະເຕ ບຳລຸງລູກ. ໂອ້ຍ ໂດຍພີ່ນ້ອງ ດັກແດ້ພີ່ນ້ອງ ຂາຍກໍໄດ້ເລີຍ 30-40 ພັນຊ່ຳນີ້ 40 ພັນ. ມາເກັບເອົາໃນພຸ່ມດຽວໜຶ່ງພີ່ນ້ອງ ເອົາພໍກິນແລ້ວກໍຢ່າພີ່ນ້ອງເອີຍ ໄວ້ມື້ອື່ນໄປເກັບນຳຫຼັງ ພໍໄດ້ເຂົ້າໄດ້ກິນນຳກັນ. ມັນກໍມີ ປາ ດໂທ້ ເຖິງຄູ່ ເຖິງໃບຕອງ ເພິ່ນຄ່ອຍປິດເທື່ອລະໜ້ອຍພີ່ນ້ອງ ຂອງນ້ອງໄຜ່. ເອົາໄປໃຫ້ ເພິ່ນຢ້ານ ລູກຄ້າປິດເອົາເອງຫັ້ນນະ. ພາກັນມາເກັບດັກແດ້ພີ່ນ້ອງມື້ນີ້. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ ເລັ່ງດ່ວນ ມາແບບເລັ່ງດ່ວນ ພີ່ນ້ອງກໍພໍໄດ້ກິນຢູ່. ຈັ່ງໃດຄລິບນີ້ກໍຊິຂໍລາໄປແລ້ວເດີພີ່ນ້ອງ. ສະບາຍດີເດີທາງນີ້ເດີ. ສະບາຍດີ. ວ້າວເນາະ.